ບາຍດີພີ່ນ້ອງທຸກຄົນ, ມື້ນີ້ຈະມາແຈ້ງງານລາຍວັນອີກແລ້ວເດີ. ສຳລັບໃຜທີ່ຢາກໄດ້ງານ ຢ່າລືມເຂົ້າມາກອກໃບສະໝັກງານກັນໄວ້ເລີຍເນາະ. ມື້ນີ້ມີເຂົ້າມາທັງຫົກງານ, ມາຟັງກັນເລີຍວ່າຈະມີງານຢູ່ໃສແດ່. ງານທີໜຶ່ງຈະເປັນງານແມ່ບ້ານທົ່ວໄປ ກິນຢູ່ປະຈຳກັບນາຍຈ້າງເນາະ, ເງິນເດືອນຈະເລີ່ມຕົ້ນຢູ່ທີ່ 12,000 ບາດ. ບ່ອນເຮັດງານນີ້ແມ່ນຢູ່ລາດພ້າວ 71 ມີນາຍຈ້າງສອງຄົນ ມີໝາໜຶ່ງໂຕ, ໜ້າທີ່ກໍຄືທຳຄວາມສະອາດບ້ານທົ່ວໄປ ຊັກຜ້າ ລີດຜ້າ. ແລະ ງານທີສອງຈະເປັນງານແມ່ບ້ານທົ່ວໄປ ເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດ. ບ່ອນເຮັດງານນີ້ມີນາຍຈ້າງສີ່ຄົນ ມີໝາໜຶ່ງໂຕ. ນາຍຈ້າງເປັນຄົນຈີນເນາະ, ຂໍຄົນທີ່ເວົ້າພາສາຈີນໄດ້ ຫຼືວ່າສື່ສານພາສາຈີນຮູ້ເລື່ອງເດີ. ໜ້າທີ່ກໍຄືທຳຄວາມສະອາດບ້ານທົ່ວໄປ ຊັກຜ້າ ລີດຜ້າ. ແລະ ງານທີສາມຈະເປັນງານແມ່ບ້ານທົ່ວໄປ ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ ເຖິງ 13,000 ບາດ. ບ່ອນເຮັດງານນີ້ແມ່ນຢູ່ເຊັນທັນພະລາມ 3 ມີນາຍຈ້າງເຈັດຄົນ ມີໝາໜຶ່ງໂຕ, ຂໍຄົນທີ່ເຮັດອາຫານພື້ນຖານໄດ້. ແລະ ງານທີສີ່ຈະເປັນງານແມ່ບ້ານທົ່ວໄປ ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ. ບ່ອນເຮັດງານນີ້ແມ່ນຢູ່ພຸດທະມົນທົນສາຍ 3 ມີນາຍຈ້າງສາມຄົນ ມີໝາສອງໂຕ, ຂໍຄົນທີ່ເປັນລູກມືຊ່ວຍເຮັດອາຫານໄດ້ ຫຼືວ່າເຮັດອາຫານໄທໄດ້ ແຮ່ງເປັນການດີເນາະ. ແລະ ງານທີຫ້າຈະເປັນງານແມ່ບ້ານທົ່ວໄປ ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ ເຖິງ 13,000 ບາດ. ບ່ອນເຮັດງານນີ້ແມ່ນຢູ່ປາກເກັດ ຫຼືວ່າຢູ່ນົນທະບູລີ ມີນາຍຈ້າງສາມຄົນ ບໍ່ມີສັດລ້ຽງ, ໜ້າທີ່ກໍຄືທຳຄວາມສະອາດບ້ານທົ່ວໄປ ຊັກຜ້າ ລີດຜ້າ. ແລະ ງານທີຫົກ ງານສຸດທ້າຍ ເປັນງານແມ່ບ້ານພີ່ລ້ຽງນ້ອງເນາະ, ເງິນເດືອນເລີ່ມຕົ້ນຢູ່ທີ່ 14,000 ບາດ. ບ່ອນເຮັດງານນີ້ແມ່ນຢູ່ສຸຂຸມວິດ 49 ມີນາຍຈ້າງສາມຄົນ ບໍ່ມີສັດລ້ຽງ, ຂໍຄົນທີ່ເຮັດອາຫານໄທໄດ້ເດີ. ທຸກຄົນ ໃຜທີ່ຢາກໄດ້ງານໃນຫົກງານນີ້ທີ່ຂ້ອຍອ່ານໄປນີ້ ກໍຄືຢ່າລືມເຂົ້າມາກອກໃບສະໝັກກັນໄວ້ເນາະ. ງານທີ່ຂ້ອຍອ່ານໄປຄືກິນຢູ່ປະຈຳທີ່ບ້ານນາຍຈ້າງເບິດເລີຍເນາະ. ສູນເຮົາຈະມາງ່າຍເດີທຸກຄົນ, ຕິດຖະໜົນໃຫຍ່ເລີຍ 82/1 ເນາະ. ເຂົ້າມາຮອດ 82/1 ກໍຈະເຫັນເລີຍເດີທຸກຄົນ. ສຳລັບມື້ນີ້ຈະຝາກກັນໄວ້ສ່ຳນີ້, ມື້ອື່ນຈະມາແຈ້ງງານຄືເກົ່າ. ສຳລັບມື້ນີ້ສະບາຍດີ.